ໝາຍຄວາມວ່າຄັນບໍ່ທັນເສຍຊີວິດ ກໍບໍ່ທັນສາມາດເອີ້ນໄດ້ວ່າເປັນມູນເນາະ ເພາະວ່າມູນນີ້ຕ້ອງເປັນຊັບຂອງຜູ້ທີ່ເສຍຊີວິດ ຫຼືວ່າຕາຍ. ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ສະບາຍດີ ສະບາຍດີບັນດາທ່ານ. ມື້ນີ້ຂ້າພະເຈົ້າຊິໄດ້ມາອະທິບາຍຊີ້ແຈງກ່ຽວກັບບັນຫາກ່ຽວກັບມູນມໍລະດົກ ທີ່ເປັນບັນຫາທີ່ມີປາກົດການຫຍໍ້ທໍ້ກັນຫຼາຍເນາະ ຢູ່ໃນສັງຄົມລາວເຮົາໃນປັດຈຸບັນນີ້ ໂດຍສະເພາະກໍແມ່ນບຸກຄົນທີ່ມີຊັບສິນຫຼາຍເນາະ ມີມູນມໍລະດົກຫຼາຍເນາະ ເຮັດໃຫ້ມີການຂັດແຍ່ງກັນລະຫວ່າງບັນດາລູກໆເນາະ. ຜ່ານມາກະມີຄົນທີ່ມີການຮ້ອງຂໍໄກ່ເກ່ຍຢູ່ຂັ້ນບ້ານ ບາງເທື່ອກໍອາດຈະຮ້ອງຟ້ອງໄປຫາສານ ເພື່ອໃຫ້ມີການພິຈາລະນາຕັດສິນບັນຫາມູນມໍລະດົກນີ້ຫຼາຍເນາະ. ຄັນຊັ້ນມື້ນີ້ຂ້າພະເຈົ້າຊິໄດ້ຫຍິບຍົກເອົາບາງເນື້ອໃນຂອງປະມວນກົດໝາຍແພ່ງ ກ່ຽວກັບມູນມໍລະດົກ ມາຊີ້ແຈງ ແລະ ມາອະທິບາຍໃຫ້ກັບບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈ. ໃນພາກທີ 8 ໝວດທີ 1 ກ່ຽວກັບການສືບທອດມູນມໍລະດົກ ທີ່ໄດ້ກຳນົດໄວ້ໃນປະມວນກົດໝາຍແພ່ງນັ້ນ ໃນມາດຕາທີ 565 ມູນມໍລະດົກ. ກ່ອນຈະໄປກ່ຽວກັບການສືບທອດມູນມໍລະດົກ ເຮົາຕ້ອງເຂົ້າໃຈກ່ອນວ່າ ມູນມໍລະດົກນີ້ແມ່ນຫຍັງເນາະ. ຕາມກົດໝາຍແລ້ວ ນິຍາມຂອງມູນມໍລະດົກນີ້ ແມ່ນຊັບທີ່ເປັນກຳມະສິດຂອງຜູ້ເສຍຊີວິດເນາະ. ຊັບສິນທັງໝົດ ລວມທັງສິດ ແລະ ພັນທະຂອງຜູ້ກ່ຽວ ເວັ້ນເສຍແຕ່ສິດ ແລະ ພັນທະ ຊຶ່ງກົດໝາຍ ຫຼື ສັນຍາໄດ້ກຳນົດໄວ້ໃຫ້ຜູ້ເສຍຊີວິດຕ້ອງໄດ້ປະຕິບັດດ້ວຍຕົນເອງ. ໂຕນີ້ຂ້າພະເຈົ້າຈະຂະຫຍາຍຄວາມໃຫ້ໜ້ອຍໜຶ່ງວ່າ ຄຳວ່າຊັບທີ່ເປັນກຳມະສິດຂອງຜູ້ເສຍຊີວິດ ໝາຍຄວາມວ່າຄັນບໍ່ທັນເສຍຊີວິດ ກໍບໍ່ທັນສາມາດເອີ້ນໄດ້ວ່າເປັນມູນເນາະ ເພາະວ່າມູນນີ້ຕ້ອງເປັນຊັບຂອງຜູ້ທີ່ເສຍຊີວິດ ຫຼືວ່າຕາຍໄປແລ້ວ ຊັບນັ້ນຈຶ່ງຕົກເປັນມູນ ຈຶ່ງຮ້ອງວ່າເປັນມູນໄດ້. ລວມທັງສິດ ແລະ ພັນທະຂອງຜູ້ກ່ຽວ ຂ້າພະເຈົ້າໄດ້ອະທິບາຍໄປແລ້ວໃນຄລິບກ່ອນໆເນາະ. ຄຳວ່າສິດນີ້ແມ່ນຫຍັງເນາະ? ຄຳວ່າສິດນີ້ແມ່ນສິ່ງທີ່ເຮົາຈະໄດ້ ຕົວຢ່າງວ່າສິດຂອງພົນລະເມືອງລາວເຮົາມີ 12 ສິດ ສິດໃນການດຳລົງຊີວິດ ສິດໃນການເລືອກຕັ້ງ ສະໝັກຮັບເລືອກຕັ້ງ ອັນທີ່ເຮົາຈະໄດ້ສິດນີ້. ພັນທະ ພັນທະແມ່ນອັນທີ່ເຮົາຈະຕ້ອງເສຍ ຫຼື ປະກອບສ່ວນເນາະ ທີ່ຂ້າພະເຈົ້າໄດ້ອະທິບາຍໄປແລ້ວເນາະ. ຖ້າຜູ້ຕາຍຫາກມີສິດເນາະ ຜູ້ສືບທອດກໍຈະໄດ້ຮັບສິດນັ້ນ. ຕົວຢ່າງວ່າຜູ້ຕາຍມີໜີ້ຕ້ອງຮັບເນາະ ມີຄົນມາຢືມເງິນລາວເນາະ 50 ລ້ານບໍ່ 100 ລ້ານ ອັນນີ້ແມ່ນສິດຂອງລາວທີ່ຈະໄດ້ຮັບເງິນທີ່ລາວເອົາໃຫ້ເຂົາຢືມເນາະ ຕ້ອງໄດ້ດອກເບ້ຍ ອັນນີ້ແມ່ນສິດ. ໃນຂະນະດຽວກັນນັ້ນເນາະ ພັນທະ ພັນທະແມ່ນຫຍັງ? ພັນທະແມ່ນສິ່ງທີ່ລາວຈະຕ້ອງເສຍ. ຕົວຢ່າງວ່າລາວໄປຢືມເງິນເຂົາເນາະ 50 ລ້ານ ຫຼືວ່າ 100 ລ້ານເນາະ ຜູ້ສືບທອດມູນມໍລະດົກຕ້ອງໄດ້ປະຕິບັດພັນທະໂຕນີ້ເນາະ ໂດຍການຂາຍຊັບສິນຂອງລາວທີ່ລາວມີເນາະ. ຕົວຢ່າງວ່າລາວມີຊັບສິນຢູ່ມູນຄ່າ 100 ລ້ານເນາະ ແຕ່ລາວຫາກໄປເປັນໜີ້ 150 ລ້ານ ສົມມຸດວ່າເນາະ 150 ລ້ານ ຖືວ່າໜີ້ເກີນມູນທີ່ລາວມີ ຊັບທີ່ລາວມີເນາະ. ຕາມກົດໝາຍແລ້ວ ຕ້ອງໄດ້ປະຕິບັດສະເພາະຊັບທີ່ລາວມີເທົ່ານັ້ນເນາະ ສ່ວນທີ່ເຫຼືອນັ້ນກໍຖືວ່າເປັນໂມຄະເນາະ. ໝາຍຄວາມວ່າຂາຍຊັບສິນລາວໄດ້ທັງໝົດ 100 ລ້ານ ຕ້ອງເອົາໄປໃຊ້ໜີ້ 100 ລ້ານ ອີກ 50 ລ້ານນັ້ນກໍຖືວ່າຕົກໄປເນາະ. ຈະບໍ່ໄດ້ເອົາຂາຍຊັບຂອງຜູ້ເປັນລູກເປັນເຕົ້າໄປຈ່າຍໃຫ້ເນາະ. ອັນນີ້ແມ່ນພັນທະທີ່ລາວຈະຕ້ອງເສຍສຳລັບຜູ້ເສຍຊີວິດຫັ້ນ, ຊັບສິນຂອງຜູ້ເສຍຊີວິດຫັ້ນທີ່ວ່າເປັນມູນເນາະ. ບາດນີ້ໃນມາດຕາທີ 566 ຍັງໄດ້ກຳນົດອີກວ່າ ການສືບທອດມູນມໍລະດົກນີ້ແມ່ນການຕົກທອດມູນມໍລະດົກທັງໝົດຂອງຜູ້ເສຍຊີວິດໃຫ້ແກ່ຜູ້ມີສິດສືບທອດມູນມໍລະດົກເນາະ. ການຕົກທອດຊັບຂອງຜູ້ຕາຍນີ້ໄປໃຫ້ຜູ້ທີ່ມີສິດສືບທອດ ແລະ ຜູ້ທີ່ມີສິດສືບທອດນີ້ມີໃຜແດ່ເນາະ? ໜຶ່ງ ຜູ້ມີສິດສືບທອດຕາມກົດໝາຍ. ສອງ ຜູ້ມີສິດສືບທອດຕາມພິໄນກຳເນາະ. ຂ້າພະເຈົ້າຈະຂະຫຍາຍຄວາມອີກວ່າ ການສືບທອດຕາມກົດໝາຍນີ້ໝາຍຄວາມວ່າຜູ້ບຸກຄົນທີ່ມີສິດສືບທອດຕາມກົດໝາຍເນາະ ອັນດັບທີໜຶ່ງກໍຄືລູກເນາະ, ອັນດັບທີສອງແມ່ນຍາດສາຍຕັ້ງ, ອັນດັບທີສາມແມ່ນຍາດສາຍຂວາງເນາະ. ຍາດສາຍຕັ້ງສາຍຂວາງ ຍາດທີ່ກ່ຽວພັນ ຂ້າພະເຈົ້າໄດ້ອະທິບາຍໄປແລ້ວໃນຄລິບກ່ອນໆເນາະ, ໃຫ້ພວກທ່ານໄປຄົ້ນເບິ່ງເນາະ ສຳລັບສາຍຍາດຢູ່ໃນຄອບຄົວເນາະ. ຖ້າບໍ່ມີລູກ ຖ້າບໍ່ມີຍາດສາຍຕັ້ງສາຍຂວາງ ກໍແມ່ນບຸກຄົນຮັບໃຊ້ເນາະ ທີ່ຢູ່ນຳ 3 ປີຂຶ້ນໄປ. ຖ້າບໍ່ມີທັງຄົນຮັບໃຊ້ ບໍ່ມີບຸກຄົນທີ່ກ່ຽວຂ້ອງ ກໍຈະຕົກເປັນຂອງລັດເນາະ, ລັດຈະຮັບເອົາມູນນີ້ເນາະ ຫຼືວ່າມູນນິທິທີ່ວ່າລາວຈະມອບໃຫ້ນັ້ນເນາະ. ແລະ ການສືບທອດ ອັນຜູ້ມີສິດສືບທອດຜູ້ທີສອງແມ່ນຜູ້ມີສິດສືບທອດຕາມພິໄນກຳ, ໝາຍຄວາມວ່າເຈົ້າມູນກ່ອນເສຍຊີວິດໄດ້ຂຽນພິໄນກຳໄວ້ໃຫ້ຜູ້ໃດຜູ້ໜຶ່ງທີ່ລາວຢາກຈະໃຫ້ ໂດຍທີ່ບໍ່ແມ່ນສາຍຍາດ, ໂດຍບໍ່ແມ່ນຍາດຕິພີ່ນ້ອງ, ໂດຍບໍ່ແມ່ນລູກແມ່ນເຕົ້າ, ຜູ້ທີ່ລາວຢາກໃຫ້ ຜູ້ໃດກໍແລ້ວແຕ່ເນາະ, ອາດຈະເປັນຄົນຮັກຄົນແພງ, ນ້ອງຮັກລາວບໍ, ອ້າຍຮັກບໍ, ເອື້ອຍຮັກລາວ, ລາວຂຽນພິໄນກຳໄວ້, ມີການຈົດທະບຽນໄວ້ເປັນຫຼັກຖານ. ເມື່ອລາວເສຍຊີວິດປຶບ ອາດຈະມີການເປີດພິໄນກຳເນາະ, ຜູ້ໃດໄດ້ຮັບຕາມພິໄນກຳກໍມອບໃຫ້ຕາມພິໄນກຳເນາະ. ສຳລັບ ສປປ ລາວແລ້ວ ການຈະເຮັດພິໄນກຳໃຫ້ບຸກຄົນໃດໜຶ່ງນີ້ ບໍ່ສາມາດເຮັດໃຫ້ໝົດ ມູນທັງໝົດຫັ້ນຍົກໃຫ້ໝົດບໍ່ໄດ້ເນາະ. ກົດໝາຍ ສປປ ລາວນີ້ ເພິ່ນຍັງປົກປ້ອງມູນເອົາໄວ້ໃຫ້ບຸກຄົນທີ່ກ່ຽວຂ້ອງ, ຕົວຢ່າງກໍຄືລູກເນາະ. ຕົວຢ່າງວ່າ ຖ້າວ່າລາວມີລູກໜຶ່ງຄົນນີ້ນະ, ການເຮັດພິໄນກຳນີ້ຕ້ອງບໍ່ໃຫ້ເກີນໜຶ່ງສ່ວນສອງ ຖ້າລາວຈະເຮັດພິໄນກຳໃຫ້ບຸກຄົນອື່ນເນາະ, ບໍ່ຄືກົດໝາຍຢູ່ຕ່າງປະເທດເນາະ. ກົດໝາຍຢູ່ຕ່າງປະເທດນີ້ສາມາດເຮັດພິໄນກຳໃຫ້ໄດ້ເບິດ 100 ເປີເຊັນເນາະ, ແຕ່ກົດໝາຍລາວນີ້ບໍ່ໄດ້ເນາະ. ກົດໝາຍລາວນີ້ເພິ່ນຍັງປົກປ້ອງສະຫງວນໄວ້ໃຫ້ກັບຜູ້ທີ່ມີສິດສືບທອດຕາມກົດໝາຍ, ນັ້ນກໍຄືລູກເນາະ. ຖ້າລາວມີລູກໜຶ່ງຄົນ ການເຮັດພິໄນກຳນີ້ຕ້ອງບໍ່ໃຫ້ເກີນໜຶ່ງສ່ວນສອງ ກໍຄືເຄິ່ງໜຶ່ງຂອງຊັບທີ່ລາວມີ. ຖ້າວ່າລາວມີລູກສອງຄົນ ບໍ່ໃຫ້ເກີນໜຶ່ງສ່ວນສາມ, ມີລູກສາມຄົນ ບໍ່ໃຫ້ເກີນໜຶ່ງສ່ວນສີ່ຂຶ້ນໄປເນາະ, ມີລູກສາມຄົນຂຶ້ນໄປ ບໍ່ໃຫ້ເກີນໜຶ່ງສ່ວນສີ່. ອັນນີ້ໃຫ້ເຂົ້າໃຈແນວນັ້ນເນາະ. ອັນນີ້ແມ່ນການປະເພດຂອງການສືບທອດມູນມໍລະດົກ ມີຢູ່ສອງປະເພດ, ໜຶ່ງ ການສືບທອດຕາມກົດໝາຍ, ສອງ ແມ່ນການສືບທອດຕາມພິໄນກຳເນາະ. ຕາມພິໄນກຳນີ້ບໍ່ສາມາດເຮັດໃຫ້ໄດ້ໝົດ 100 ເປີເຊັນ ຖ້າລາວຍັງມີລູກເນາະ. ອັນນີ້ແມ່ນເຂົ້າໃຈງ່າຍໆແນວນັ້ນເນາະ. ສຳລັບ EP ນີ້ ຂ້າພະເຈົ້າກໍຊິໄດ້ເວົ້າເອົາສ່ຳນີ້ກ່ອນ. ສຳລັບ EP ຕໍ່ໄປ ຂ້າພະເຈົ້າຈະມາອະທິບາຍກ່ຽວກັບການສືບທອດຕາມກົດໝາຍ ວ່າມີຄືແນວໃດ, ບັນດາລູກໆທີ່ໄດ້ຮັບມູນມໍລະດົກຜູ້ລະເທົ່າໃດ, ຜູ້ລະຈັກສ່ວນເນາະ, ມີການແບ່ງກັນແນວໃດເນາະ ໃຫ້ມັນຮັບຮູ້. ໃນທັງນີ້ທັງນັ້ນ ກໍກ່ອນຈະນຳເອົາຊັບມາແບ່ງປັນໃຫ້ກັບຜູ້ມີສິດສືບທອດນັ້ນ, ຊັບນັ້ນກໍຕ້ອງເຫຼືອຈາກການໃຊ້ຈ່າຍເຂົ້າໃນການມ້ຽນຄາບສົ່ງສະການຜູ້ກ່ຽວກ່ອນເດ້ເນາະ. ບໍ່ແມ່ນວ່າລາວຕາຍປຶບ ເສຍຊີວິດປຶບ ຊິເອົາມາແບ່ງເລີຍບໍ່ໄດ້ເນາະ, ຕ້ອງເອົາຫັກ ຊັບທີ່ເປັນມູນລາວຫັ້ນ ເອົາໄປມ້ຽນຄາບສົ່ງສະການຜູ້ກ່ຽວກ່ອນ ແລ້ວຖ້າລາວມີໜີ້ກໍຕ້ອງໄດ້ໄປຂາຍຊຳລະໜີ້ຂອງຜູ້ກ່ຽວສາກ່ອນເນາະ ແລະ ຄ່າໃຊ້ຈ່າຍອື່ນໆ ຕົວຢ່າງວ່າຄ່າໃຊ້ຈ່າຍການປົກປັກຮັກສາຄຸ້ມຄອງມູນມໍລະດົກ, ຄ່າທຳນຽມ ແລະ ຄ່າໃຊ້ຈ່າຍທົ່ວໄປອື່ນໆທີ່ກ່ຽວຂ້ອງ. ເຫຼືອຈາກນີ້ຈຶ່ງເອົາມາແບ່ງປັນໃຫ້ລູກໆຕາມກົດໝາຍ ຫຼື ເອົາມາແບ່ງປັນຕາມພິໄນກຳເນາະ. ເອົາ ສຳລັບມື້ນີ້ກໍເອົາພຽງສ່ຳນີ້ EP ນີ້ ຫວັງວ່າບັນດາທ່ານຈະເຂົ້າໃຈບໍ່ຫຼາຍກໍໜ້ອຍ. ຖ້າມັກວິດີໂອນີ້ຢ່າລືມກົດໄລ້ ກົດແຊ ແລະ ກົດກະດິ່ງແຈ້ງເຕືອນໄວ້ ເພື່ອຈະພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.